ມາ ລຸຍ ແທງຕົວດຽວນີ້ຄືຊິໜັກຢູ່ເນາະນີ້ເນາະ. ໂທ້ ປຶບ ໂທ້ ເອົາໄດ້ເຊໄປແລ້ວພີ່ນ້ອງເອີຍ. ໂອ້ ພັກບາດນີ້ ເຮັດ ໂທ້ ເນາະ ອຶບ ປຶກຈັກ ໂອ້ໂທ້ ເນາະ. ທາງອາຍາເພິ່ນຢ້ານ ຢ້ານຊານລາວຫັກ ຢ້ານຊານລາວຫັກ. 9 10 ເນາະ ພໍດີ 1 ລ້ານກີບພໍດີ ພີ່ນ້ອງເອີຍເນາະ. ທາງແມ່ເພິ່ນວ່າມອບໃຫ້ນ້ອງເພິ່ນນີ້ເດີ ຈັກ 1 ລ້ານ ຫຼັງຈາກຊື້ເຂົ້າຊື້ຂອງເບິດແລ້ວ ພີ່ນ້ອງເອີຍເນາະ ເອົາໄວ້ໃຫ້ນ້ອງເພິ່ນເປັນທຶນໃນການຮ່ຳຮຽນເນາະ. ຫ້ວຍ ໄດ້ຫຼາຍເດືອນເຕີບໄດ໋ນີ້ ພີ່ນ້ອງເອີຍເນາະ. ເອົາເນາະ ຮັບເອົາ. ຂອບໃຈ. ເນາະ ພີ່ນ້ອງເອີຍ ເກັບໄວ້ເດີ. ໂດຍ. ອ້າວ ພຸ້ນແຫຼະເນາະ ແນມກ້ອງພຸ້ນແຫຼະບາດນີ້ ພີ່ນ້ອງເອີຍ. ທາງບ່າວຈັນກະມາເປັນສະພານບຸນໃຫ້ທາງແມ່ສີສະຫວັນເດີ ຊື່ເພິ່ນເດີ ຟັງຊື່ຟັງສຽງເພິ່ນເດີ ແມ່ຕູ້ເດີ ທີ່ເພິ່ນມອບເຂົ້າມອບຂອງໃຫ້ຊຸມເຈົ້າໃນມື້ນີ້ ພີ່ນ້ອງເອີຍ. ມີເຂົ້າ ມີໝີ່ ມີມາມ່າ ປາກະປ໋ອງ ຂະໜົມ ນົມເນີຍ ແລ້ວກະປາແດກ ແປ້ງນົວ ເກືອ ໝາກພິກເນາະ. ມື້ນີ້ຄົບເບິດເລີຍ ບ່າວຈັນຈັດໃຫ້ ພີ່ນ້ອງເອີຍ. ສີສະຫວັນ. ແມ່ສີສະຫວັນ. ແມ່ສີ ສະຫວັນ. ສີສະຫວັນ ແລະ ແມ່ ແມ່ສີສະຫວັນ ສຸລິຍາໄທ. ແມ່ສີສະຫວັນ ສຸລິຍາໄທ. ໂດຍ. ຂອບໃຈ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ. ໂດຍ. ຂອບໃຈ. ໂດຍ. ຂອບໃຈ. ແມ່ສີສະຫວັນບໍ່? ແມ່ສີສະຫວັນ ຂອບໃຈຫຼາຍໆ ລູກເອີຍ ໃຫ້ລ່ຳໃຫ້ລວຍ ໄປທາງໃດກະໃຫ້ຄິດແນວໃດໄດ້ແນວນັ້ນ ໃຫ້ເງິນຄຳຫຼັ່ງມາ ໂດຍ ຫຼາຍກວ່ານີ້ອີກ ຊ່ອຍກວ່ານີ້ອີກ. ໂດຍ. ຢູ່ເຮືອນຊານບ້ານຊ່ອງຄືກັນ ໃຫ້ບໍ່ເຈັບບໍ່ໄຂ້ ໃຫ້ຢູ່ດີມີແຮງໝົດ ໃຫ້ລ່ຳໃຫ້ລວຍ. ມັນນອນກາງຄືນໄດ້ເງິນລ້ານ ຕື່ນມື້ເຊົ້າໄດ້ເງິນໂກດເງິນໝື່ນເລີຍເອີຍ. ໂອ້ ແມ່ກໍບໍ່ຈັກແນວຊິເວົ້າ. ດີໃຈຢູ່ບໍ່ແມ່? ດີໃຈບໍ່? ດີໃຈແຫຼະ ດີໃຈແຮງໆ ໂອ້ຍ. ເພິ່ນດີໃຈ ເພິ່ນນັ້ນຊ່ວຍລູກຫຼານນີ້. ເພິ່ນລ້ຽງເພິ່ນເກືອ ເພິ່ນບໍ່ໄດ້ຮ່ຳບໍ່ໄດ້ຮຽນ ຊັ້ນກໍບໍ່ໄດ້ຮຽນນຳໝູ່ ຊ້ຳບໍ່ມີເງິນບໍ່ມີຄຳນີ້. ອັນນີ້ກໍ ໂອ້ຍ ບຸນຫຼາຍໆ. ໂດຍ ເນາະ ຂອບໃຈ. ສອບໃຫຍ່ໆ ໂດຍ ພີ່ນ້ອງເອີຍເນາະ ເຂົ້າສານງາມໆ. ໂອ້ຍ ຟ້າຝົນຄືບລັອກປອກແປກແທ້ບາດນີ້ ພີ່ນ້ອງເອີຍເນາະ. ຝົນແມ່ມ່ານ ພີ່ນ້ອງເອີຍ ເພິ່ນເອີ້ນເນາະ ຈາດໄປຈາດມາ. ຈັດໜັກຈັດເຕັມອີກຄືເກົ່າມື້ນີ້ ພີ່ນ້ອງເອີຍເນາະ. ນີ້ ໂທ້ ເປັນເຂົ້າສານ ອາຫານແຫ້ງເນາະ ມີມາມ່າປາປ໋ອງມື້ນີ້ ພີ່ນ້ອງເອີຍ ແລ້ວກະໝາກພິກໝາກພາຍ ປາແດກແປ້ງນົວເນາະ ນ້ຳປູນ້ຳປາ ຄົບສູດມື້ນີ້ ພີ່ນ້ອງເອີຍເນາະ. ເນາະ ກະຫຼາຍຄູ່ຫຼາຍຄົນ ບົນຫາຫຼາຍໆ ພີ່ນ້ອງເອີຍເນາະ ຢາກໃຫ້ທາງບ່າວຈັນເຂົ້າມາຫາ ຫຼືວ່າເຂົ້າມາທັກທາຍທາງນ້ອງແຫຼວເນາະ ຫຼືວ່ານ້ອງຕົ້ນກ້າ ປັດຈຸບັນນີ້ ພີ່ນ້ອງເອີຍເນາະ. ຫຼັງຈາກພານ້ອງເພິ່ນໄປປິ່ນໄປປົວ ເບິດຫຼາຍລ້ານເກີບເຕີບໜຶ່ງ ພີ່ນ້ອງເອີຍເນາະ. ທີນີ້ກໍເລີຍ ພວກເຮົາກໍຫ່າງຫາຍໄປເລີຍ ບໍ່ຄ່ອຍໄດ້ໃກ້ເນາະ. ມື້ນີ້ມີໂອກາດໄດ້ເຂົ້າມາຫານ້ອງເພິ່ນ ພີ່ນ້ອງເອີຍ ພ້ອມກັບສິ່ງຂອງດີໆ ມາມອບໃຫ້ນ້ອງເພິ່ນຄືເກົ່າມື້ນີ້ເນາະ. ນີ້ແຫຼະ ພີ່ນ້ອງເອີຍເນາະ ກ່ອນອື່ນເບິດເລີຍເນາະ ທາງເຮົາກໍຕ້ອງຂໍຂອບອົກຂອບໃຈເນາະ ທາງແມ່ສີສະຫວັນ ພີ່ນ້ອງເອີຍເນາະ ສຸລິຍາໄທເນາະ ເພິ່ນຢູ່ທາງຝັ່ງຕ່າງປະເທດພຸ້ນແຫຼະ ພີ່ນ້ອງເອີຍເນາະ. ກະ ໂອ້ຍ ມອບໝາຍທາງບ່າວຈັນມາມອບເຂົ້າຂອງ ແລະກະເງິນອີກຈຳນວນໜຶ່ງໃຫ້ນ້ອງເພິ່ນ ພີ່ນ້ອງເອີຍ. ໄປລຸ້ນເບິ່ງເນາະ ວ່າຊິມີເງິນເທົ່າໃດ ນ້ອງເພິ່ນຊິດີອົກດີໃຈສ່ຳໃດ ພີ່ນ້ອງເອີຍເນາະ. ກະບໍ່ໄດ້ເຂົ້າມາແຕ່ດົນ ນ້ອງເພິ່ນໄປຮ່ຳໄປຮຽນຍັງບໍ່ທັນມາຊ້ຳບໍ່ຈັກ ອັນນີ້ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນເດີ ພີ່ນ້ອງເດີ ທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນ ເໝິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ກະຢູ່ໃນຊ່ອງຂອງບ່າວຈັນຄືເກົ່າເດີ ມື້ນີ້ພີ່ນ້ອງເອີຍເນາະ. ເຂົ້າມາຮັບມາຊົມຢູ່ໃນຕອນນີ້ ກະຂໍໃຫ້ໄດ້ບຸນໄດ້ກຸສົນນຳກັນເນາະ. ຂໍໃຫ້ໂຊກໝານລ່ຳລວຍ ລ່ຳລວຍ ໄປທາງໃຕ້ກະໃຫ້ມີຜູ້ຊ່ວຍເຮືອ ເພິ່ນວ່າ ພີ່ນ້ອງເອີຍ. ໄປທາງເໜືອກະມີຜູ້ຊ່ອຍຫາບຊ່ອຍຫາມເນາະ. ມີແຕ່ຄວາມລ່ຳລວຍເດີພີ່ນ້ອງເດີ ມີແຕ່ຄົນຮັກຄົນແພງຕະຫຼອດໄປເນາະ. ເອົາ ກະຂໍຂອບໃຈທາງແມ່ສີສະຫວັນເນາະ ສຸລິຍະໄທ ພີ່ນ້ອງເອີຍເນາະ. ເພິ່ນຢູ່ທາງຕ່າງປະເທດ ມອບໝາຍທາງບ່າວຈັນມາມອບເຂົ້າຂອງໃຫ້ມື້ນີ້ ພີ່ນ້ອງເອີຍເນາະ. ເອົາ ໄປລຸ້ນເບິ່ງ ນ້ອງເພິ່ນຢູ່ເຮືອນບໍ່ເນາະ ພີ່ນ້ອງເອີຍເນາະ. ຍັງບໍ່ທັນມາແຕ່ໂຮງຮຽນຈັກອັນນີ້. ໄປພີ່ນ້ອງເອີຍ. ເອີ ທາງນີ້ພີ່ນ້ອງເອີຍເນາະ. ປາໂທ້ ໂອ້ ໃສ່ເສື້ອອັນລາຍຕາໝາກລຸກໜຶ່ງ ພີ່ນ້ອງເອີຍເນາະ ລາຍຕາກະໂລ. ໂດຍໆ ໂອ້ ແຕ່ງຕົວເທ່ແທ້ມື້ນີ້. ໂອ້ ຊິໄປອອກງານໃສນີ້? ບໍ່ໄດ້ອອກໃສ. ພີ່ນ້ອງເອີຍເນາະ. ໂອ້ ແລ້ວກໍມາແຕ່ໄຮ່ແຕ່ສວນ. ໂດຍ ທາງນີ້ຕູ້ແມ່ເນາະ. ສະບາຍດີຕູ້ແມ່ເດີ. ສະບາຍດີ. ກຳລັງຫຍຸ້ມນ້ຳ. ໂດຍ. ອ້າວ ຝົນກໍກຳລັງມາເລີຍພີ່ນ້ອງເອີຍເນາະ. ຟ້າລົມຝົນຕົກອີກແລ້ວ. ສ່ວນຫຼາຍຊິເຫັນແມ່ເພິ່ນຫິ້ວເທື່ອລະຄຸເດ້ພີ່ນ້ອງເອີຍ ບໍ່ຄ່ອຍຫາບເນາະ ບໍ່ແພ້ເນາະ. ເຈັບແອວ. ໂດຍໆ ນ້ອງເພິ່ນຢູ່ເຮືອນບໍ່ແມ່? ນ້ອງແຫຼວ ນ້ອງອັນຕົ້ນກ້າ ຍັງບໍ່ທັນເລີກແຕ່ຮຽນ. ໂອ້ ໄປຮຽນ. ແມ່ນແລ້ວນີ້ພີ່ນ້ອງເອີຍ ກະ ໂດຍ 4 ໂມງແລ້ວນີ້ເນາະ 3 ໂມງກວ່າ 4 ໂມງພຸ້ນແຫຼະມາເນາະ. ຈັກໜ້ອຍກໍມາຮອດແລ້ວ. ເອົາ ພີ່ນ້ອງ ເພິ່ນຂີ່ລົດນຳໃຜໄປແມ່? ໄປນຳໄທບ້ານນີ້. ອໍ ຊ່ອຍນ້ຳເມືອກນ້ຳມັນເພິ່ນເອົາ. ໂດຍ. ພີ່ນ້ອງ ຊື້ເທື່ອລະ 5 ລິດ. ຊື້ໃຫ້ເພິ່ນ 5 ລິດຕໍ່ທິດ. ໂດຍ. ລິດໜຶ່ງກະເທົ່າໃດພີ່ນ້ອງ? ນ້ຳມັນລົດຈັກນີ້ 20 ພໍໄດ້ລິດໜຶ່ງ 20 ພັນ 20 ພັນຕໍ່ລິດໜຶ່ງ ກະ 5 ລິດກະຕົກຢູ່ປະມານແສນປາຍເນາະ 120,000 ເນາະ. ໂດຍ. 120,000 ຕໍ່ທິດໜຶ່ງ. ອັນນີ້ສະເພາະນ້ຳມັນພີ່ນ້ອງເອີຍເນາະ ບໍ່ໄດ້ລວມແນວຢູ່ແນວກິນເນາະແມ່ເນາະ. ບໍ່ມີຈັກຢ່າງເລີຍແນວກິນ. ຂໍໃຫ້ມີແຕ່ນ້ຳເມືອກນ້ຳມັນໄປໂຮງຮ່ຳໂຮງຮຽນກໍດີໃຈແລ້ວເນາະ. ໂອ້ຍ ພີ່ນ້ອງເອີຍເນາະ. ເອົາ ດຽວລໍນ້ອງເພິ່ນມາກ່ອນສັກຄູ່ຊະພີ່ນ້ອງເອີຍເນາະ. ກຳລັງເດີນທາງມາຢູ່ແຫຼະ ຕອນນີ້ກໍໄດ້ ພໍດີ ພໍດີແຫຼະ ປ້າລຸງເພິ່ນກໍຢາກເຫັນນ້ອງເພິ່ນຢູ່ໃນຄາບນັກຮຽນຢູ່ວ່າຊັ້ນເນາະ. ຄິດຮອດລາວຢູ່ວ່າຊັ້ນ ແວະມາຫານ້ອງເພິ່ນແດ່ເດີວ່າຊັ້ນ ພີ່ນ້ອງເອີຍ. ຖາມວ່າ ແມ່ຕູ້ເອີຍ ເຮົາເອົາໄປບໍ່ ຖົງອອງ ເຮົາບໍ່ໄປລູກເອີຍ ເຂົາວ່າຢ້ານຝົນຕົກ. ມີເສື້ອອັນນັ້ນຢາງນັ້ນເດ້. ໄກຊ້ຳໄປໂຮງຮຽນກັນເນາະ. ໂດຍ. ເອົາ ພີ່ນ້ອງເອີຍ ລໍສັກຄູ່ ສັກຄູ່ ດຽວນ້ອງເພິ່ນມາກ່ອນ ດຽວເຮົາຊິມີຫຍັງມາໃຫ້ແດ່ມື້ນີ້ ພີ່ນ້ອງເອີຍເນາະ. ດຽວໄປເບິ່ງໄປຊົມນຳກັນເນາະ. ໄປແມ່ ຫິ້ວເມືອເຮືອນບາດນີ້. ໂດຍ. ໂທ້ ເນາະ ນີ້ ແມ່ຕູ້ເພິ່ນກໍເຖົ້າແລ້ວ ພີ່ນ້ອງເອີຍ ຫິ້ວນ້ຳ. ໃຄເທົ່າວ່າມັນໃກ້ເນາະ ພໍ່ຕູ້ເນາະ. ບໍ່ໄກປານໃດ. ຜູ້ໃດພໍ່ປະ ເມືອຖ້າຢູ່ເຮືອນໄປ. ໂທ້ ໄປ ຍ່າງ ຍ່າງ ຍ່າງເນາະ. ໂອ້ ພີ່ນ້ອງເອີຍ ນຶກວ່າຂະເໝນເນາະ. ໃສ່ເສື້ອແບບນີ້ ຂ້ອຍເຫັນເຈາະ ເຈາະ ເຈາະແລ້ວນີ້ ພີ້ເນາະ. ແວະເບິ່ງນ້ອງນ້ຳເພິ່ນກ່ອນ ພີ່ນ້ອງເອີຍເນາະ ເປັນຈັ່ງໃດ ຄວັນຟືນຄວັນໄຟກໍລຸກກຸກກົວຢູ່ທາງນີ້ກໍໄດ້ເນາະ. ອັນນີ້ເປັນອີກໝູ່ບ້ານໜຶ່ງເດີພີ່ນ້ອງເດີເນາະ ຫ່າງຈາກໝູ່ບ້ານໜອງຫົວ ກະປະມານ 2 ກິໂລເນາະ. ແວະວຽນເບິ່ງກ່ອນມື້ນີ້ພີ່ນ້ອງເອີຍ. ກຳລັງເຮັດຫຍັງຢູ່ເນາະ? ຕົ້ມໜໍ່ໄມ້. ກຳລັງຕົ້ມໜໍ່ໄມ້ຢູ່ວ່າຊັ້ນເນາະ. ໂອ້ຍ ພີ່ນ້ອງເອີຍ ສະບາຍດີ. ໂດຍ. ອ້າຍໄປໃສລະ? ໄປພາລູກໄປຫຼິ້ນ. ເນາະ ແລ້ວວຽກແລ້ວງານແຫຼະເນາະ. ໂດຍ. ມາຈາກໄຮ່ຈາກສວນແລ້ວກໍ ໂອ້ ກຳລັງຈູ່ໄຟຕົ້ມໜໍ່ໄມ້. ໂດຍ. ຕົ້ມກິນນີ້ບໍ່ ຄືຕົ້ມຂາຍ? ຕົ້ມກິນ. ພີ່ນ້ອງເອີຍເນາະ ເປັນນີ້ໃດເນາະ ປູແຜ່ນປູຜາ ປູສາດປູເສື່ອ ປູແຕ່ທາງນັ້ນທາງນີ້ມັນອັນນັ້ນ. ຝົນຕົກ. ໂອ້ ກໍເລີຍຫ້ຳໄວ້ກ່ອນ. ໂດຍ. ມັນກະໂພດອີ່ຫຼີ ເຮືອນລາວກະໄດ້ ພີ່ນ້ອງເອີຍເນາະ ແນມເຂົ້າໄປເຫັນເບິດຕັບໄຕໄສ້ພຸງເນາະ. ມັນຜາກະຕາດ ແຕ່ວ່າມັນຫ່າງບາງຢ່າງຢູ່ ດຽວເບິ່ງເດີພີ່ນ້ອງເອີຍ ເບິ່ງດ້ວຍກ້ອງເນາະ ມອງແລ້ວກະທະລຸເບິດເລີຍພີ່ນ້ອງເອີຍ. ໂອ້ຍ ນີ້ ທັງຜາທັງແຜ່ນ ທັງດຸ່ມທັງຕາລ່າງ ກະຍ່າງນີ້ຕ້ອງໃຊ້ຄວາມຊຳນານ ຖ້າຍ່າງບໍ່ຖືກປ່ອງລ່ອງບໍ່ທ່ຽວ ກໍຕຸຍປຸຍປັບລົງຕຸ່ມຕາລ່າງພຸ້ນເດ້ນີ້ເນາະ. ເອີຍ ຮູດເຂົ້າແລ້ວບໍ່? ໝົດແລ້ວ. ເບິດແລ້ວ. ໂດຍ ໄດ້ຈັກກະສອບປີນີ້? ອັນນີ້ແຫຼະ. ໄດ້ສອງກະສອບພີ່ນ້ອງ ສອງສອບ ສາມສອບເນາະ. ໂດຍ ພໍໄດ້ເອົາໄວ້ເຮັດແນວນຳອີກເດ້ນີ້ເນາະ. ໂດຍ ຊິກິນເບິດກໍບໍ່ໄດ້ເດ້ ເອົາໄວ້ເຮັດແນວ ໄວ້ປູກປີໜ້າອີກເນາະ. ເບິດນີ້ກໍຫາຊື້ກິນບາດນີ້. ເອີຍ ພີ່ນ້ອງເອີຍເນາະ ເຂົ້າເອົາມາໃຫ້ຮອບກ່ອນນັ້ນເບິດແລ້ວບໍ່? ຍັງ ຍັງໜ້ອຍໜຶ່ງ. ນີ້ເດ້ພີ່ນ້ອງເອີຍ ຍັງຢູ່ເນາະ. ໂອ້ ສະແດງວ່າເພິ່ນກໍກິນເຂົ້າແບບປະຢັດ ຄາບເຊົ້າກັບຄາບແລງ. ຕອນທ່ຽງນີ້ສ່ວນຫຼາຍບໍ່ໄດ້ກິນເນາະ. ໄດ້ກິນ ເລີກໄດ້ກິນ. ເຮີ້ຍ ພີ່ນ້ອງເອີຍ ເອົາ ສູ້ໆ ສູ້ໆ ມາຢ້ຽມມາຢາມນ້ອງ ໂດຍ ຕົ້ນກ້າກ່ອນ. ມື້ນີ້ເພິ່ນແຂງແຮງດີເນາະ. ໂດຍ ບໍ່ໄດ້ເຈັບ ບໍ່ໄດ້ຂັດ ບໍ່ໄດ້ແຂ້ງຂາ ເພິ່ນບໍ່ໄດ້ເປັນຫຍັງເນາະ. ເພິ່ນກໍຍັງຍ່າງ ກໍຍັງ ເພິ່ນເວົ້າຍັງມຶນແຂນ ເພິ່ນເວົ້າ. ໂອ້ ຍັງເບື້ອງໜຶ່ງບໍ່? ໂດຍ ສ່ວນຫຼາຍ FC ປ້າລຸງເພິ່ນເບິ່ງນີ້ ເພິ່ນເຫັນນ້ອງເພິ່ນແຢກເບື້ອງໜຶ່ງ ຈະຍ່າງແບບຕະເພະຕະເພະ ແບບວ່າຄ້າຍໆ ຍັງບໍ່ຄຸງຕີນຢູ່ເນາະ. ຍັງຢາກມຶນໆຢູ່ເນາະ. ໂດຍ ກະໃຊ້ເວລາເອົາແຫຼະເນາະ. ໃຊ້ເວລາກິນອາຫານໃຫ້ພຽງພໍ ພັກຜ່ອນໃຫ້ພຽງພໍ ແລ້ວກໍອອກກຳລັງກາຍນຳເນາະ. ໂອ້ຍ ອັນນີ້ປວກບໍ່ນີ້? ອັນນັ້ນມົດ. ໂອ້ ສີດ ໂອ້ ສີດມົດ ຢາຂ້າມົດນຳເນາະ. ປວກກໍຂຶ້ນໝົດຢູ່ເທິງ. ສີດ ປວກມັນເດຍເບິດແຫຼະອັນນີ້ເນາະ. ຂາດໝົດເສົາທັງ ເອົາໄປເບິ່ງເຮືອນພໍ່ຕູ້ກ່ອນບັດນີ້ພີ່ນ້ອງເອີຍເນາະ. ດຽວຊິບົນມາໃໝ່ເດີເນາະ. ຂອບໃຈພີ່ນ້ອງເອີຍເນາະ. ທາງອັນນີ້ພີ່ນ້ອງເອີຍ ໃຄຢູ່ນ້ຳລາວໃກ້ ເວລາຫາບນ້ຳຫາບໃນນີ້ ລາວຫາບມາໃກ້ໆນີ້ກໍໄດ້ວ່າຊັ້ນເນາະ. ໂອ້ ໂທ້ ພີ່ນ້ອງເອີຍ ໄປເນາະ ມາຖ່າຍທຳໃຫ້ທາງອ້າຍເພິ່ນເບິ່ງກ່ອນພີ່ນ້ອງເອີຍເນາະ. ເຈົ້າຂອງຜູ້ທີ່ເພິ່ນຊົດຊ່ວຍນ້ອງເພິ່ນເຂົ້າມາໃນມື້ນີ້ ແລ້ວກໍມີອີກທ່ານໜຶ່ງຢູ່ພີ່ນ້ອງເນາະ ເພິ່ນວ່າ ໂອ້ ຢາກເຫັນສະພາບເຮືອນຂອງພໍ່ຕູ້ຄັກໆແດ່ວ່າຊັ້ນເນາະ. ແບບນີ້ແຫຼະພີ່ນ້ອງເອີຍ ຄຳວ່າຊິປ່ຽນຫຼັງຄານີ້ຊິເບິດເທົ່າໃດເດ້ ເພິ່ນວ່າເນາະ. ມັນບອກຍາກເລີຍພີ່ນ້ອງເອີຍເນາະ ຊິປ່ຽນຫຼັງຄາ. ຖ້າວ່າມັນສົມມຸດວ່າປ່ຽນຫຼັງຄາໃໝ່ເນາະ ໄມ້ຕອກຫອກຕາມມັນກໍຫັກຄືເກົ່າພີ່ນ້ອງເອີຍເນາະ. ແບບເວົ້າງ່າຍໆ ກໍແບບວ່າມັນເລະເບິດເຮືອນນະພີ່ນ້ອງເອີຍເນາະ. ມີທາງດຽວເທົ່ານັ້ນ ແຕ່ວ່າຈັນຄິດວ່າຖ້າຈະຊ່ອຍເຮັດເຮືອນນ້ອງເພິ່ນນັ້ນ ແນະນຳເຮັດໃໝ່ເລີຍເນາະ. ເຮັດໃໝ່ ເພາະວ່າມັນ ຄຳວ່າໄດ້ມ້າງແລ້ວແມ່ນມັນມຸ່ນເບິດນະພີ່ນ້ອງເອີຍເນາະ. ນີ້ ພາພີ່ພານ້ອງມາສ່ອງເບິ່ງກ່ອນ. ນີ້ມັນເປັນໄມ້ແບບນີ້ ເຫັນບໍ່? ເປັນໄມ້ແບບວ່າໄມ້ກົມທີ່ວ່າມັນມອດກິນເນາະ. ແລ້ວກະມັນ ຄຳວ່າເຮົາໄດ້ຮື້ໄດ້ຖອນນີ້ ມີຫັກແລ້ວກະມຸ່ນໝົດເລີຍ. ເວົ້າງ່າຍໆນີ້ຄືບໍ່ມີ ແລ້ວກະມີແຕ່ຂ້າວ ຂ້າວກະເປັນໄມ້ກົມເນາະ. ໂທ້ ຊິມືດໆເດີພີ່ນ້ອງ ເພາະວ່າມືດຟ້າມືດຝົນມື້ນີ້. ໂທ້ ຮູຮົ່ວ ພວກກິນໝົດນີ້. ຮອດລຸ່ມເລີຍນີ້ ແມ່ເຈົ້າຫົດນ້ຳມູກ. ເອົານ້ຳມູກຫົດ. ໂດຍ ມັນຊ່ອຍໄດ້ບໍ່? ດິນ ໂດຍ ດິນກໍໃຊ້ແລ້ວ ດິນກໍໃຊ້ແລ້ວ ມັນບໍ່ໃຊ້. ອ້າຍ ພີ່ນ້ອງເອີຍ ມັນກໍຫັກແລ້ວແຕ່ ອັນນີ້ກໍປວກໝົດ. ໂອ້ຍ ປວກໝົດ ເນາະ ຊອດກະປຸກກົງປົງເບິດແລ້ວພີ່ນ້ອງເອີຍ ມັນກິນເບິດລະ. ເວົ້າງ່າຍໆ ກະຄຳມ້າງນີ້ແມ່ນບໍ່ໄດ້ເນາະ. ເອີຍ ມ້າງກໍບໍ່ກ້າ. ຊື້ມາໃຫ້ເພິ່ນກໍຖົມໄວ້ເທິງພຸ້ນພີ່ນ້ອງເອີຍເນາະ ບໍ່ໄດ້ໃຊ້ ບໍ່ໄດ້ໃຊ້ແລ້ວ ຮົ່ວໝົດ. ສາດກະຫ້ຳໄວ້ຄືເກົ່າ ທາງແມ່ນ້ອຍເພິ່ນຊື້ມາໃຫ້. ໂດຍ ປູ ເພາະວ່າປູແຫຼະ ມັນຈັກຊິປູແນວໃດເນາະ. ຢ້ານມັນຂາດລູກ. ປູແລ້ວເວລາເຮົາຍ່າງແຫຼະ ມັນເປັນປ່ອງແບບນີ້. ແມ່ນ ເປັນປ່ອງແຫຼະ ມັນຊິຂາດ. ລາວບັດເປັນຫ່ວງຂອງບັດນີ້ພີ່ນ້ອງເອີຍ ລາວກໍເລີຍອັນ ບໍ່ໄດ້ປູເນາະ ເອົາຫ້ຳໄວ້ຄືເກົ່າ ສອດໄວ້ຄືຜູ້. ໂອ້ຍເນາະ ປະຕູເນາະ. ຈັກປີເລີຍນະພໍ່ ອັນເຮືອນຫຼັງນີ້? ເຮືອນນີ້ ເຈົ້າສ້າງມາ 10 ປາຍປີ. 19 ປີ. ຕັ້ງແຕ່ເຮືອນ ຕັ້ງແຕ່ແມ່ນ້ອງຕົ້ນກ້າຢູ່ພຸ້ນບໍ່? ໂດຍ. ໂອ້ ແຕ່ປູ່ມັນຍັງ. ພໍ່ນີ້ຍັງ. ໂອ້ ຕັ້ງແຕ່ພໍ່ຂອງເຈົ້າຍັງອີກ. ສັງກະສີກໍມູນເພິ່ນນັ້ນແຫຼະ. ໂອ້ຍ ພີ່ນ້ອງ ນີ້ກໍມູນຄົນໝົດ. ເຮັດຈັ່ງໃດອັນນີ້ເນາະ? ມີແຕ່ປວກໝົດນີ້ ທາງນັ້ນນະປວກໝົດ. ນີ້ປວກໝົດນີ້ ປວກກິນເບິດແລ້ວ ຈັກລໍມື້ທີ່ມັນຈະລົ້ມຢູ່ນັ້ນນີ້ ພີ່ນ້ອງເອີຍເນາະ. ມັນກຸດເລີຍຕີນມັນ ຕີນເສົາ. ກຸດແລ້ວກໍກຸດລົງ. ຝົນຕົກຊຸດກ່ອນນີ້ ລົມບັກແຮງໆ ພາຍຸແຮງໆ ນະ ມັນຈົນເຊໄປພຸ້ນໝົດເລີຍ. ລຳບາກເນາະ ພີ່ນ້ອງເນາະ. ໂອ້ ຊື່ລູກ ຊື່ໃຫ້ພໍ່ພະຍັບ ເອົາໄວ້ພຸ້ນ. ໂອ້ຍ ພີ່ນ້ອງເອີຍເນາະ ຫົ່ມຜ້າ ຜ້າຫົ່ມກໍບໍ່ຫົ່ມ ເອົາຫົ່ມແຕ່ຜ້າໂຕຂາດໆນີ້ ພີ່ນ້ອງເອີຍ. ໂອ້ຍ ຢ້ານມັນຂາດ ມີແຕ່ໃນນັ້ນໝົດເລີຍ. ແພງຂອງ ປຽກ ຝົນຕົກລົງນີ້ ໄປຫົ່ມໝົດບ່ອນນີ້ ບ່ອນໜ້ອຍດຽວ ບ່ອນນີ້ມັນກໍຫົວ ພາກັນຫຍັບໄປພຸ້ນເບິດ. ອັນນັ້ນເອົາຄຸນີ້ໂຕງ ປຽກໝົດ ເຊັດເອົາຊິ. ແດດມັນແຮງ. ພີ່ນ້ອງເອີຍເນາະ ໃສ່ເບິ່ງທາງນອກກ່ອນ ພີ່ນ້ອງ ຢາກມືດໆ ໄດ້ເລີຍເນາະ. ພາບບັນຍາກາດແບບມືດແລ້ວມື້ນີ້ ພີ່ນ້ອງເອີຍເນາະ. ເອົາ ລໍທາງນ້ອງເພິ່ນມາແຕ່ຮ່ຳແຕ່ຮຽນກ່ອນ ພີ່ນ້ອງເອີຍ ໜ້ອຍໜຶ່ງເນາະ. ອັນນີ້ມຸງຈູຟືນຈູໄຟເນາະແມ່ເນາະ. ໂດຍ. ອໍ ພີ່ ເວົ້າງ່າຍໆ ໃນອັນເຮືອນໄຟລາວງາມກວ່າເນາະ ມຸງນອນລາວນີ້. ເຮັດກິນຫຍັງຊະແມ່ ຢູ່ໃນໝໍ້ນີ້? ຕົ້ມໜໍ່ໄມ້. ແກງໜໍ່ໄມ້. ໝາກສະຫຼົງສາລີເຕັມ ອັນລາວຢູ່ ອັນວ່າອັນນີ້ລາວເນາະ. ອັນນີ້ເຮືອນໄຟ ບັດຄ່ຳມາແລ້ວກໍອັດໄວ້ເນາະ ຢ້ານໝູຢ້ານໝາຂຶ້ນ ພີ່ນ້ອງ. ນີ້ ອັນນີ້ບ້ານອາໄລເນາະ ໝູ່ບ້ານ ບ້ານດຽວກັນນັ້ນແຫຼະກັບອັນວ່າບ້ານໜອງຫົວ ນີ້ບ້ານນີ້ ພີ່ນ້ອງເອີຍ. ອັນນີ້ບ້ານເພິ່ນເອີ້ນບ້ານອາໄລເນາະ ແຕ່ວ່າບ້ານນັ້ນເພິ່ນເອີ້ນບ້ານແກ້ງທອງ ແຕ່ວ່າຂຶ້ນກັບອາໄລເບິດແລ້ວເນາະ. ນີ້ເຮືອນເອກເຮືອນນ້ອງເພິ່ນເນາະ. ເອົາ ລໍນ້ອງເພິ່ນມາກ່ອນ ພີ່ນ້ອງເນາະ. ມີແນວມາເຊີໄພຣສ໌ເພິ່ນຢູ່ມື້ນີ້ເນາະ ກະຕິດຕາມເບິ່ງ ພີ່ນ້ອງເອີຍ ນ້ອງເພິ່ນຊິດີອົກດີໃຈສ່ຳໃດເນາະ. ແມ່ນບໍ່ເນາະນະ ພີ່ນ້ອງເອີຍ? ໂອ້ ແມ່ນແລ້ວ ແມ່ນແລ້ວເນາະ ມາແລ້ວ ພີ່ນ້ອງເອີຍ. ໂທ້ ຂີ່ນຳໝູ່ວ່າຊັ້ນ ພີ່ນ້ອງເອີຍເນາະ. ເລີກຮຽນນີ້ແມ່ນມາເລີຍ ບໍ່ເຄີຍແວະທາງໃດດອກວ່າ ທາງແມ່ຕູ້ວ່າ. ໃສ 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 ໂອ້ ພີ່ນ້ອງເອີຍເນາະ ລໍລາວເອົາການ ຄິດວ່ານາເລດເນາະ. ສະບາຍດີ ສະບາຍດີບັກຫຼ້າເນາະ. ໂອ້ ມາເນາະ ໃສ່ຊຸດນັກຮ່ຳນັກຮຽນ ຕ້ອມມອມຢູ່ບາດນີ້ ພີ່ນ້ອງເອີຍ. ຜົມຈົນອັນນັ້ນເນາະ ຜົມຈົນເຊົາເປັນຊົງແຫຼະ ພີ່ນ້ອງເອີຍ ຜົມຍາວແຫຼະ. ເປັນຈັ່ງໃດແຂ້ງຂາ? ດີ ດີແລ້ວ. ໂດຍ. ບໍ່ ຍັງຍ່າງປົກກະຕິແລ້ວບໍ່ນ້ອງ? ບໍ່ໄດ້ເຈັບບໍ່ໄດ້ຫຍັງບໍ່? ໂດຍ ແຕ່ຕອນເຊົ້າມັນກໍແບບວ່າຍັງແຂງໆໜ້ອຍໜຶ່ງ. ແຕ່ແບບວ່າມັນບໍ່ໄດ້ແຮງສ່ຳໃດ. ແບບມັນເສຍແຕ່ຕອນເຊົ້າເນາະ. ໂດຍ. ມີແຕ່ຕອນເຊົ້າ ມັນເຢັນ ແລ້ວມັນເຢັນແຫຼະ ມັນຊິເຮັດໃຫ້ເຮົາມຶນເນາະ. ໂດຍ. ເວລາເຮົາຍ່າງຕອນເຊົ້າໆ ແລະ ພີ່ນ້ອງເອີຍ ມີແຕ່ຕົນເປັນທີ່ເພິ່ງແຫ່ງຕົນຫັ້ນແຫຼະເນາະ ອອກກຳລັງກາຍເນາະ ຕື່ນເຊົ້າມາກະຍ່າງແລ່ນ ພີ່ນ້ອງເອີຍເນາະ. ໂທ້ ນີ້ຊຸດໄປໂຮງຮຽນ. ໂດຍ. ບໍ່ໄດ້ພາຍກະເປົາບໍ່? ແບບວ່າຕອນແລງລະມີແຕ່ວິຊາພາສາລາວ. ມີວິຊາດຽວແລ້ວບໍ່ໄດ້ເອົາໄປ. ໂດຍ. ເນາະ ກັບມັນຢ້ານຟ້າຢ້ານຝົນຕົກແດ່ເນາະ. ໂດຍ. ອັນນີ້ກະຊິໃສ່ບໍ່ລົດໝູ່ເນາະ. ໂດຍ. ໃສ່ເບິ່ງຕູ້ໂຕໜັງສືອັນ ປ.ຫຍັງກໍເຈົ້ານະ ມ.1. ໂດຍ. ໂອ້ຍ ໜັງສືຄົນ ມ.1 ນີ້ເບິ່ງກ່ອນພີ່ນ້ອງເອີຍເນາະ ງາມສ່ຳໃດ? ບໍ່ໄດ້ງາມ. ສ່ຳໃກ້ເຄີຍຢູ່ບໍ່ເນາະ? ໂອ້ ໂອ້ ໄດ້ແລ້ວ ສ່ຳນີ້ກໍໄດ້ນີ້ເນາະ. ເບິ່ງເນາະ ເບົາເບິ່ງແດ່. ໂທ້ ໜັງສືທ່ານນາຍພົນນາຍພັນເດ້ນີ້ພີ່ນ້ອງເອີຍເນາະ. ໜັງສືຂີ້ລ້າຍນີ້ສ່ວນຫຼາຍມັກຊິເປັນເຈົ້າເປັນນາຍເດ້. ຄຳວ່າໜັງສືງາມໆນີ້ບໍ່ຢາກປານໃດເນາະ. ໜັງສືຄົນຊິເປັນເຈົ້າເປັນນາຍນີ້ຊິປະມານນີ້ ຮອດວັນທີ 13 ເລີຍເນາະ. ໂດຍ. ວັນຄານວັນທີ 13 ຈັນ ໂອເຄ ອ່ະ ເນາະ ອັນນີ້ພາສາລາວບໍ່? ໂດຍ. ເນາະ ມາຫາເຈົ້າບໍ່ເຫັນວ່າຊັ້ນ ຍັງບໍ່ທັນເລີກແຕ່ຮຽນເນາະ. ໂດຍ. ໄປນີ້ ເວລາເຈົ້າໄປຮຽນນີ້ ເຈົ້າມາກິນເຂົ້າຢູ່ເຮືອນບໍ່? ບໍ່ ກິນຢູ່ໂຮງຮຽນ. ມັນໄກເນາະ. ໂດຍ. ຮົາຊິທ່ຽວໄປທ່ຽວມາບໍ່ໄດ້ເນາະ. ໂດຍ. ໂອ້ ກິນເຂົ້າກັບຫຍັງຊະມື້ນີ້ຄ່ຳ? ກໍກິນເຂົ້າກັບບອນ. ບອນ? ໂດຍ. ຫຶ? ບອນແບບໃດ? ບອນວ່າບອນນິນ. ໂອ້ ບອນນິນທີ່ມັນໃສ່ເຮັດແຫ້ງໄວ້ແມ່ນບໍ່? ໂດຍ. ແລ້ວແກງ. ໂດຍ. ແຊບເນາະ. ໂດຍ. ໂອ້ ຖືເງິນໄປຈັກມື້ ມື້ຈັກພັນແຕ່ລະມື້ນີ້? ກະບໍ່ໄດ້ຖື. ບໍ່ມີເງິນເລີຍ? ໂດຍ. ເອົ້າ ເວລານ້ຳໃນໄດ້ກິນໃນໃສ? ນ້ຳມີແລ້ວຢູ່ໂຮງຮຽນ. ໂອ້ ນ້ຳເພິ່ນກອງໃຫ້ແລ້ວ. ໂດຍ. ເວົ້າງ່າຍໆ ກໍບໍ່ມີຮອດເງິນໄປໂຮງຮຽນນຳ ພີ່ນ້ອງເອີຍເນາະ. ຊື້ແຕ່ນ້ຳມັນເນາະ. ໂດຍ. ຊື້ນ້ຳມັນຊ່ອຍໝູ່ເທົ່າໃດເດືອນໜຶ່ງ? ອັນວ່າ ອາທິດໜຶ່ງເທົ່າໃດ? ອາທິດໜຶ່ງແສນ 1 ແສນ. ອາທິດລະແສນ. ໂດຍ. ກະ ໂອ້ຍ ຖືວ່າປະຢັດຢູ່ເດ້ຊະນີ້ ພີ່ນ້ອງເອີຍເນາະ. ອາທິດລະແສນຊ່ອຍໝູ່. ໂດຍ. ເອົາ ດີໆ ພີ່ນ້ອງເອີຍເນາະ. ເອົາ ມື້ນີ້ລະບ່າວມີແນວມາເຊີໄພໃຫ້ເນາະ ມາແບກເອົາເປົາຄົງເປົາເຂົ້າ ພີ່ນ້ອງເອີຍ. ໃສອັນທາງອ້າຍ ອັນນ່າ ພີ່ອ້າຍເຈົ້າເດ້ ນ້າບ່າວບໍ່ ເພິ່ນເອີ້ນ? ລະບ່າວ. ລະບ່າວ. ໂດຍ. ເອີ້ນເພິ່ນຢູ່ ມາແບກເຂົ້າຊ່ອຍລະບ່າວເດ້ເນາະ. ຫຼືວ່າສາມເຂີຍເຮົາກໍໄດ້ປະເນາະ ສາມເຂີຍເຮົາ ນ້ອງເພິ່ນຍັງແບກໜັກບໍ່ໄດ້. ມາລູກຫຼ້າ ມາຫິ້ວເອົາອັນນີ້ກ່ອນ. ຊ່ວຍ ພີ່ນ້ອງເອີຍເນາະ ສະບາຍດີ ສະບາຍດີ. ໂອ້ ມີແຕ່ຄົນໃສ່ຊຸດດຳເດີ ສາມເຂີຍມື້ນີ້ ພີ່ນ້ອງເອີຍເນາະ. ເຢັນໆແດ່ ແນວໜັກນີ້ໃຫ້ບ່າວເຂີຍຫຼ້າເດີ ລາວມານຳຫຼັງໝູ່. ແນວເບົາໆນີ້ໃຫ້ບ່າວຈັນເນາະ ໜັກລະດັບກາງນີ້ໃຫ້ບ່າວບຸນ. ຜູ້ນ້ອຍເອົາຫຼາຍເນາະ ຜູ້ນ້ອຍເອົາຫຼາຍ. ມາ ລຸຍ ແຮງຕົວດຽວນີ້ຄືຊິໜັກຢູ່ເນາະນີ້ເນາະ. ໂທ້ ປຶບ ໂອ້ໂທ້ ເອົາໄດ້ເຊໄປແລ້ວ ພີ່ນ້ອງເອີຍ. ໂອ້ ພັກບາດນີ້ ເຮັດ ໂທ້ ເນາະ ພີ່ນ້ອງເອີຍ ກະສອບໃຫຍ່ເນາະ 50 ໂລ ພີ່ນ້ອງເອີຍ ກະເປັນເງິນໄທເຮົາກະ 1,100 ບາດ. ເອົາໄວ້ຂ້າງນອກກ່ອນກໍໄດ້. ເອີບ ປຶກຈັກ ໂອ້ໂທ້ ເນາະ ທາງອາຍາເພິ່ນຢ້ານ ຢ້ານຊານລາວຫັກ ຢ້ານຊານລາວຫັກ ເນາະ. ເນາະ ເບິ່ງຫັ້ນ ພີ່ນ້ອງເອີຍເນາະ ທາງວ່າເຄີຍລະ ໃຫ້ລາວຈັບໜັກ ແລ້ວກໍຍັງໃຫ້ລາວຈັບກ້ອງອີກ ພີ່ນ້ອງເອີຍເນາະ. ໂອ້ ໄດ້ລະ ໄດ້ລະເນາະ. ບໍ່ ນັ້ນຈະ ເບິ່ງກ່ອນ ແຕງໄວ້ ມີຫຍັງແດ່ມື້ນີ້ ພີ່ນ້ອງເອີຍເນາະ. ມີໄຂ່ເນາະ ໂອ້ ໄຂ່ກໍອອກຈາກອັນນີ້ເບິດເລີຍ ພີ່ນ້ອງເອີຍເນາະ. ບໍ່ເປັນຫຍັງເນາະ ເອົາໄວ້ກິນມື້ແລງເດີ. ນີ້ເນາະ ເດີ ແບ່ງໃຫ້ນ້ອງນ້ອຍສອງຄົນເພິ່ນກ່ອນ. ນ້ອງອາພິດບໍ່? ນ້ອງອາພິດກັບອາຫຍັງ? ອາທິດ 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 ອາພິດ ອາທິດເນາະ. ລູກ ນົບມື ນົບມືກ່ອນ ຂອບໃຈຊັ້ນ ໃຫ້ອ້າຍເຈົ້າແດ່. ເອົາກິນທາງອື່ນກ່ອນເດີ. ຖ່າຍເດັກນ້ອຍບໍ່ໄດ້ ໄປທາງອື່ນກ່ອນເດີລູກເດີ. ທາງອື່ນກ່ອນ ດຽວຈັ່ງມາໃໝ່ເນາະ. ນີ້ພີ່ນ້ອງ ມີນົມ ສົນກາບໍ່ລືມນີ້ຊື່ ຮະ? ລາວເພິ່ນນະ ລືມຜູ້ນີ້ບໍ່? ບໍ່ລືມ ບໍ່ລືມບໍ່? ຊື່ນີ້ໃດກ່ອນນີ້? ພໍ່ນີ້ລືມ ຊື່ ເພິ່ງ ເພິ່ງ ບໍ່ເພິ່ງ ບໍ່ເພິ່ງ ເພິ່ງຕື່ນ ຂອບໃຈ ຂອບໃຈ ບໍ່ເພິ່ງຕື່ນ. ອັນນີ້ກະມີເຂົ້າ 50 ກິໂລມື້ນີ້ພີ່ນ້ອງ ແລ້ວກະໄຂ່ໜຶ່ງແຕະ ໝີ່ໄທໜຶ່ງແກັດເນາະ ແລ້ວກະຂະໜົມນົມ ແລ້ວກະອາຕຽວເນາະ. ເກືອນີ້ອາບອຍເນາະ ບອຍ ອາບອຍ ບໍ່ແມ່ນເດ້ ອາບອຍເນາະ. ບອຍສອງຖົງພີ່ນ້ອງເອີຍ ແລ້ວກະແປ້ງນົວເດ້ແມ່ ວ່າຈັ່ງໃດແປ້ງນົວ? ແປ້ງນົວຄືກັນ ເນາະ ປາປອງ ເສຍລອງ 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 ເສຍລອງເນາະ. ໂອ້ ບໍ່ເຄີຍລະຈື່ເລີຍພີ່ນ້ອງເອີຍ ເສຍລອງເນາະ. ເອົາເນາະ ໄດ້ລະ ເສຍລອງ ແລ້ວກະແມ່ເພິ່ນໃຫ້ຊື້ໂຕນີ້ນຳພີ່ນ້ອງເອີຍເນາະ ເປັນນ້ຳປາ ໂດຍ ກັບປາແດກເນາະ. ໂດຍ ນີ້ ເອົາໄວ້ເຮັດຢູ່ເຮັດກິນເນາະ ກະຖືວ່າຄົບພີ່ນ້ອງເອີຍເນາະ. ໂດຍ ໂອ້ ຕາກຟ້າຕາກຝົນເນາະ ແຕ່ລະມື້ເນາະ. ໂດຍ. ສິວເພິ່ນ ນ້ອງເພິ່ນເປັນສິວ ພີ່ນ້ອງເອີຍ ສິວບ່າວເນາະ ເປັນສິວບ່າວ ສິວສອນບ່າວ. ຈັກປີນະປີນີ້? ກໍໄດ້ແລ້ວ ປະມານ 14 ແລ້ວ. 14 ເນາະ. ໂດຍ. ເພາະວ່າຕອນເຮົາໄປໂຮງໝໍກໍໃກ້ແລ້ວ ໃກ້ຈະ 14. ໂດຍ ໂດຍ ພີ່ນ້ອງເອີຍ ເນາະ ກະມື້ນີ້ກະທາງບ່າວຈັນມາພ້ອມສິ່ງຂອງອັນມີຄ່າແຫຼະ ພີ່ນ້ອງເອີຍເນາະ ເຄື່ອງຢູ່ຂອງກິນເຕັມຫຼັງລົດມື້ນີ້ ພີ່ນ້ອງເອີຍ ມາໃຫ້ເນາະ. ແລ້ວກະຍັງບໍ່ເບິດສ່ຳນີ້ ມື້ນີ້ທາງແມ່ສີສະຫວັນ ສຸລິຍາໄທເນາະ ເພິ່ນຢູ່ທາງຝັ່ງຕ່າງປະເທດພຸ້ນແຫຼະເນາະ ເພິ່ນຢາກໃຫ້ທາງບ່າວຈັນມາເບິ່ງບ້ານສະພາບເຮືອນເນາະ ແລ້ວກະມີນ້ຳໃຈມາໃຫ້ອີກເນາະ. ເຫັນນ້ອງເພິ່ນວ່າອາທິດໜຶ່ງ 100,000 ກີບ ຊື້ນ້ຳເມືອກນ້ຳມັນຊ່ອຍໝູ່ ເງິນໄປຊື້ຢູ່ຊື້ກິນໂຮງຮຽນນີ້ບໍ່ໄດ້ມີ ລາວວ່າ ພີ່ນ້ອງເອີຍເນາະ. ກິນນ້ຳນຳໝູ່ ກິນນ້ຳນຳໂຮງຮຽນເນາະ. ໂດຍ. ແມ່ນບໍ່? ພີ່ນ້ອງເອີຍ ກໍຖືວ່າປະຢັດເດ້ນີ້ເນາະ. ສົມມຸດວ່າລ້ານໜຶ່ງນີ້ໄດ້ຈັກມື້? ລ້ານໜຶ່ງ 120,000 ລ້ານໜຶ່ງກໍມີ ລ້ານໜຶ່ງ 120,000 10 ເດືອນເນາະ 10 ທິດ 10 ທິດເນາະ. ທິດໜຶ່ງ ທິດໜຶ່ງຕໍ່ແສນ 10 ທິດ ໂອ້ ໄດ້ຈັກເດືອນນີ້ພີ່ນ້ອງເອີຍ? ທິດໜຶ່ງ 120,000 ເດ້ລູກ. 120,000 ບໍ່? ໂດຍ. ທິດໜຶ່ງ 120,000. ໂດຍ ໂດຍ ໂດຍ. 5 ລິດ. 5 ລິດ. ທິດລະ 5 ລິດ. ໂດຍ. ຊື້ຊ່ອຍໝູ່. ໂດຍ. ໂອ້ ພີ່ນ້ອງເອີຍ ເນາະ ຈັ່ງໃດກະ ດຽວມື້ນີ້ທາງເງິນສ່ວນທີ່ເຫຼືອຈາກຊື້ເຂົ້າຊື້ຂອງ ພີ່ນ້ອງເອີຍເນາະ ທາງແມ່ສີສະຫວັນເນາະ ສຸລິຍາໄທ ເພິ່ນຢາກໃຫ້ມອບເປັນເງິນສົດໄວ້ໃຫ້ນ້ອງເພິ່ນເປັນທຶນໃນການຮ່ຳຮຽນ ພີ່ນ້ອງເອີຍເນາະ. ດຽວບ່າວຈັນນັບເງິນກ່ອນສັກຄູ່ເນາະ ບ່າວເຄີລະ ນັບເງິນກ່ອນ ນັບກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເນາະ. ພໍດີ 1 ລ້ານກີບພໍດີ ພີ່ນ້ອງເອີຍເນາະ. ທາງແມ່ເພິ່ນວ່າມອບໃຫ້ນ້ອງເພິ່ນນີ້ເດີ ຈັກ 1 ລ້ານ ຫຼັງຈາກຊື້ເຂົ້າຊື້ຂອງເບິດແລ້ວ ພີ່ນ້ອງເອີຍເນາະ ເອົາໄວ້ໃຫ້ນ້ອງເພິ່ນເປັນທຶນໃນການຮ່ຳຮຽນເນາະ. ຫ້ວຍ ໄດ້ຫຼາຍເດືອນເຕີບເດ້ນີ້ ພີ່ນ້ອງເອີຍເນາະ. ຄຳວ່າຊິຊື້ແຕ່ນ້ຳມັນກໍຫ້ວຍເນາະ ກໍຊື້ຢູ່ຊື້ກິນນີ້ແຫຼະ ບໍ່ຫຳເດີ. ໂດຍ. ເນາະ ເອົາໄວ້ຊື້ແນວແຊບໆ ປະຢັດເອົາແຫຼະເນາະ. ໂດຍ. ຊື້ປາແດກແປ້ງນົວ ຊື້ແນວຢູ່ແນວກິນໃຫ້ແມ່ຕູ້ ແລ້ວກໍເປັນທຶນໃນການຮ່ຳຮຽນ ເວລາຄູບາອາຈານເພິ່ນເກັບເນາະ. ໂດຍ. ເພິ່ນເກັບອັນອີ່ຫຍັງ ເກັບ ເນາະ ເກັບແບບວ່າມີງານລວມ ອຸປະກອນ ອຸປະກອນນັ້ນນູ້ນນັ້ນນີ້ແຫຼະ ມັນຊິມີຢູ່ດອກໃນການໂຮງຮຽນ ບ່າວຈັນຮູ້ດີຢູ່. ຊື້ສະບູ ຊື້ອັນນັ້ນອັນນີ້ໃນໂຮງຮຽນເພິ່ນນັ້ນແຫຼະ ເພິ່ນຊິມີຢູ່ດອກເນາະ. ເອົາໄວ້ເປັນທຶນເດີເນາະ. ອັນນີ້ 1 ລ້ານກີບເດີພີ່ນ້ອງເດີ ມອບໃຫ້ທາງນ້ອງຕົ້ນກ້າເຮົາເນາະ ເປັນນ້ອງໃໝ່ແລ້ວພີ່ນ້ອງເອີຍເນາະ. ສຸຂະພາບດີມື້ນີ້ເນາະ ເອົາກະຫຳເອົາເນາະ ຮັບເອົາ. ໂດຍ ຂອບໃຈ. ເນາະ ພີ່ນ້ອງເອີຍ ເກັບໄວ້ເດີ. ໂດຍ. ເອົາ ພຸ້ນແຫຼະເນາະ ແນມກ້ອງພຸ້ນແຫຼະບາດນີ້ພີ່ນ້ອງເອີຍ. ທາງບ່າວຈັນກະມາເປັນສະພານບຸນໃຫ້ທາງແມ່ສີສະຫວັນເດີ ຊື່ເພິ່ນເດີ ຟັງຊື່ຟັງສຽງເພິ່ນເດີ ແມ່ຕູ້ເດີ ທີ່ເພິ່ນມອບເຂົ້າມອບຂອງໃຫ້ຊຸມເຈົ້າໃນມື້ນີ້ພີ່ນ້ອງເອີຍ. ມີເຂົ້າ ມີໝີ່ ມີມາມ່າ ປາກະປ໋ອງ ຂະໜົມ ນົມເນີຍ ແລ້ວກໍປາແດກ ແປ້ງນົວ ເກືອ ໝາກພິກເນາະ. ມື້ນີ້ຄົບເບິດເລີຍ ບ່າວຈັນຈັດໃຫ້ພີ່ນ້ອງເອີຍ. ຮູ້ສຶກວ່ານ້ອງຂັດຕະໝາດນີ້ບໍ່ ຂັດແບບເຕັມໆບໍ່ໄດ້ບໍ່? ນັ່ງ ມັນຂັດ ເພາະເຮົາໃສ່ສົ້ງຂາຍາວເນາະ. ໂດຍ. ນັ່ງໄດ້ ບໍ່ໄດ້ໃສ່ສົ້ງຂາຍາວກໍຍັງແບບວ່າມັນຍັງຂັດຢູ່. ໂອ້ ແບບເຮົາຕີຕະໝາດເຮັດຄືຜູ້ຕູ້ບໍ່ໄດ້ເນາະ. ໄດ້. ໄດ້ບໍ່ ໄດ້ບໍ່? ໄດ້ຢູ່ ໄດ້ຢູ່ ກໍມັນກໍຂັດໆແດ່ເນາະ. ກໍບໍ່ເປັນຫຍັງນ້ອງເນາະ ຮຽນເອົາ ຄ່ອຍເປັນໄປເດີ. ໂດຍ. ເນາະ. ເອົາ ກະຂອງທັງໝົດທັງມວນ ລວມທັງເງິນ 1 ລ້ານກີບ ມື້ນີ້ພີ່ນ້ອງເອີຍເນາະ ເປັນເງິນຂອງທາງແມ່ສີສະຫວັນ ສຸລິຍາໄທເນາະ ເພິ່ນຢູ່ທາງຝັ່ງຕ່າງປະເທດເດີເນາະ. ມອບໝາຍທາງບ່າວຈັນມາມອບໃຫ້ເຈົ້າໃນມື້ນີ້ພີ່ນ້ອງເອີຍເນາະ ກະເປັນລາງວັນຄົນຂະຫຍັນເນາະ ຄົນກະຕັນຍູ ລ້ຽງແມ່ຕູ້ພໍ່ຕູ້ພີ່ນ້ອງເອີຍເນາະ. ຊວນເພິ່ນໄປຢູ່ທາງອື່ນ ເພິ່ນກໍບໍ່ຍອມໄປ ເພິ່ນວ່າຢາກຢູ່ນຳແມ່ຕູ້ວ່າຊັ້ນພີ່ນ້ອງເອີຍ. ເອົາ ຈັ່ງໃດກະຝາກໃຫ້ທາງແມ່ຕູ້ ພໍ່ຕູ້ ແລ້ວກະນ້ອງຕົ້ນກ້າ ນົບມືຂຶ້ນເນາະ ຂອບໃຈເພິ່ນແດ່ເດີເນາະ. ໂດຍ ນົບມື ຂອບໃຈ ນົບມື ແມ່ສຸສີສະຫວັນ ແມ່ສີສະຫວັນ ແມ່ສີ ສະຫວັນ ສີສະຫວັນ ແລະ ແມ່ ແມ່ສີສະຫວັນ ສຸລິຍາໄທ ແມ່ສີສະຫວັນ ສຸລິຍາໄທ. ໂດຍ ຂອບໃຈ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ. ໂດຍ ຂອບໃຈ. ໂດຍເນາະ ຫຼານຊິຕັ້ງໃຈຮ່ຳໃຈຮຽນເນາະ. ໂດຍ ໃຫ້ສົມກັບເງິນຄຳທີ່ເພິ່ນມອບໃຫ້ເດີລູກເດີ. ໂດຍ ເນາະ ຕັ້ງໃຈຮຽນ ຕັ້ງໃຈຮຽນ ອະນາຄົດເຮົາກໍບໍ່ຮູ້ດອກວ່າຊິໄດ້ເປັນຫຍັງເນາະ. ໂດຍ ແຕ່ວ່າຕັ້ງໃຈຮ່ຳຮຽນ ແລ້ວກະເປັນຄົນຮູ້ຜູ້ດີ ບໍ່ຫຼິ້ນຫືດຫຼິ້ນຢາ ພີ່ນ້ອງເອີຍເນາະ. ກະນີ້ແຫຼະເນາະ ເຊື່ອຟັງຄຳພໍ່ຄຳແມ່ເດີ ນີ້ແຫຼະເປັນພໍ່ເປັນແມ່ເຈົ້າເນາະ. ໂດຍ ເອົາ ແມ່ຕູ້ ຂອບໃຈທາງແມ່ສີສະຫວັນເພິ່ນແດ່ເນາະ ອວຍພອນໃຫ້ເພິ່ນແດ່ເດີ. ຂອບໃຈ ແມ່ສີສະຫວັນບໍ? ແມ່ສີສະຫວັນ ຂອບໃຈຫຼາຍໆລູກເອີຍ ໃຫ້ລ່ຳໃຫ້ລວຍ ໄປທາງໃດກະໃຫ້ຄິດແນວໃດໄດ້ແນວນັ້ນ ໃຫ້ເງິນຄຳຫຼັ່ງມາ ໂດຍ ຫຼາຍກວ່ານີ້ອີກ ຊ່ອຍກວ່ານີ້ອີກ. ໂດຍ ຢູ່ເຮືອນຊານບ້ານຊ່ອງຄືກັນ ໃຫ້ບໍ່ເຈັບບໍ່ໄຂ້ ໃຫ້ຢູ່ດີມີແຮງໝົດ ໃຫ້ລ່ຳໃຫ້ລວຍ. ມັນນອນກາງຄືນໄດ້ເງິນລ້ານ ຕື່ນມື້ເຊົ້າໄດ້ເງິນໂກດເງິນໝື່ນເລີຍເອີຍ. ແມ່ກໍບໍ່ຈັກແນວຊິເວົ້າ. ດີໃຈຢູ່ບໍ່ແມ່? ດີໃຈບໍ່? ດີໃຈແຫຼະ ດີໃຈແຮງໆ ໂອ້ຍ. ເພິ່ນດີໃຈ ເພິ່ນນັ້ນຊ່ວຍລູກຫຼານນີ້. ເພິ່ນລ້ຽງເພິ່ນເກືອ ເພິ່ນບໍ່ໄດ້ຮ່ຳບໍ່ໄດ້ຮຽນ ຊັ້ນກໍບໍ່ໄດ້ຮຽນນຳໝູ່ ຊ້ຳບໍ່ມີເງິນບໍ່ມີຄຳນີ້. ອັນນີ້ກໍ ໂອ້ຍ ບຸນຫຼາຍໆ. ໂດຍ ເນາະ ຂອບໃຈນຳເພິ່ນແດ່ ໃຫ້ເພິ່ນຢູ່ດີມີແຮງ ໃຫ້ລ່ຳໃຫ້ລວຍກວ່ານີ້ອີກ. ໂດຍເນາະ ສາທຸເນາະ ພີ່ນ້ອງເນາະ. ເອົາ ພໍ່ຕູ້ ຂອບໃຈທາງແມ່ສີສະຫວັນເພິ່ນແດ່. ຂອບໃຈແມ່ສີສະຫວັນ. ໂດຍ ແຕ່ວ່າອັນຄືພໍ່ນີ້ກໍໃຫ້ລ່ຳໃຫ້ລວຍຄືກັນ. ໂດຍ ທາງເຈົ້າກໍໃຫ້ລ່ຳໃຫ້ລວຍ ໃຫ້ຢູ່ດີມີແຮງໝົດ ໃຫ້ກວ່ານີ້ອີກ. ໂດຍ ນອນດຶກໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ແວ່ນຍາມມີໂພດ ທຸກຍາມມາພັນ ພະຍາມານຍາມມາບຽດ. ໂດຍ ແຕ່ວ່າໃຫ້ດີໝົດສູ່ຄົນ. ທາງລູກກໍໃຫ້ດີຢູ່ໝົດສູ່ຄົນ ທາງ ໂດຍ ພໍ່ກໍໃຫ້ດີໝົດສູ່ຄົນ ລູກຫຼານ. ໂດຍ ໃຫ້ຢູ່ດີມີແຮງໝົດທຸກຄົນ. ໂດຍ ມີເພິ່ງພາອາໄສນຳລູກແລ້ວກໍ ໂດຍ ດີກໍດີຍ້ອນລູກ ເປັນຄົນຍ້ອນລູກແຫຼະ. ຊຸມພໍ່ນະ ເຮືອນຮັກເຮືອນເພກໍ ຄັນລູກບໍ່ຍໍໃຫ້ ຄັນລູກບໍ່ຫາໃຫ້ກໍຄືວ່າແຫຼະ ນອນຕູບແລ້ວ. ນຳມື້ມັນຊິສຸບລົງແລ້ວເນາະ. ຂອບໃຈ ຈັກຊິເປັນແນວໃດແຫຼະພີ່ນ້ອງເອີຍ. ໂອ້ຍ ສາທຸເນາະພໍ່ເນາະ. ເອົາ ພີ່ນ້ອງເອີຍ ດີໃຈນຳເນາະ ທີ່ວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍແນວຢູ່ຂອງກິນໃຫ້ເນາະ. ມື້ນີ້ກໍທາງນ້ອງເພິ່ນກໍມາແຕ່ໂຮງຮຽນພໍດີເນາະ. ເອົາເກັບໄວ້ເດີ ໃຫ້ແມ່ຕູ້ເກັບໄວ້ກໍໄດ້ ຫຼືວ່າເຈົ້າຊິເກັບໄວ້ກໍໄດ້. ແມ່ຕູ້ນີ້ແຫຼະ ເພິ່ນບໍ່ຫຼິ້ນແນວອື່ນ ເງິນຄຳກໍໄວ້ນຳແມ່ຕູ້ໝົດ ແລະ ບັດຊິຢາກໃຊ້ແລ້ວຈັ່ງມາຂໍເອົາເນາະ. ໂດຍ ມື້ເຈົ້າບໍ່ເຮັດ ໄປນີ້ໄປຫັ້ນ ໄປຮຽນບໍ່ ຫຼືວ່າຢາກຈ່າຍອັນນີ້ອັນນັ້ນແຫຼະ ເອົານຳແມ່ຕູ້ນີ້ແຫຼະ. ເອົາຊະພີ່ນ້ອງເອີຍ ໄວ້ເປັນທຶນໃນການສຶກສາຮ່ຳຮຽນເດີ ຮ່ຳເດີເນາະ. ໂດຍ ຮຽນນີ້ບໍ່ມີມື້ສາຍພີ່ນ້ອງເອີຍເນາະ ຮຽນເລື້ອຍໆໄປເນາະ ຮຽນໄດ້ທຸກໄວ ເພາະວ່າການຮ່ຳການຮຽນນີ້ບໍ່ມີມື້ວ່າຄຳວ່າສາຍວ່າຊັ້ນຊະເນາະ. ນີ້ແຫຼະພີ່ນ້ອງເອີຍ ເຮືອນຊານບ້ານຊ່ອງເພິ່ນກະຖ່າຍໃຫ້ເບິ່ງກະຕາມສະພາບທີ່ເຫັນເລີຍເນາະ ມີແຕ່ມັນຊິຊຸດໂຊມລົງໄປໜ້າເລື້ອຍໆວ່າຊັ້ນຊະເນາະ. ກະຄຳວ່າສ້າງສາໃໝ່ກະມີແຕ່ຈະເຮັດໃໝ່ເລີຍແຫຼະວ່າຊັ້ນຊະ. ດິນນີ້ບໍ່ໄດ້ແມ່ນດິນເຈົ້າບໍ່ແມ່ ດິນນີ້? ໂດຍ ໂດຍ ຢູ່ໃສຊະດິນເຈົ້າ ຢູ່ອັນຄືວ່າ ໂອ້ ດຽວຈັ່ງໃຫ້ນ້ອງເພິ່ນພາໄປເບິ່ງນີ້ເດີເນາະ ພີ່ນ້ອງເນາະ. ດຽວຈັ່ງພາຍ່າງໄປເບິ່ງສັກໜ້ອຍໜຶ່ງບາດແຫຼະພີ່ນ້ອງເອີຍ. ໝາກຕອງ ໝາກມ່ວງ ອັນນີ້ເປັນດິນເພິ່ນມາຢູ່ຊື່ໆນີ້ເນາະ. ໂດຍ ແຕ່ວ່າດິນນ້ອງເພິ່ນກໍມີຢູ່ ດຽວມີອັນພໍ່ເພິ່ນວ່າຢາກເຫັນຢູ່ວ່າຊັ້ນຊະເນາະ ດຽວຊິໃຫ້ນ້ອງເພິ່ນພາເຂົ້າໄປເບິ່ງອີກພີ່ນ້ອງເອີຍເນາະ. ໂອເຄເນາະ ພີ່ນ້ອງເອີຍເນາະ ກະມາເບິ່ງກ່ອນເນາະ ທາງແມ່ເພິ່ນວ່າຢາກເຫັນວ່າສະພາບເນາະ ກະ ໂອ້ ພີ່ນ້ອງເອີຍ ມັນກະມີແຕ່ປວກແຫຼະເນາະ ມົດເດ້ພີ່ນ້ອງເອີຍນີ້. ປາໂທ້ ທາງຫຼັງ ອັນນີ້ຫຼັງບ້ານເພິ່ນເນາະ ອັນນີ້ທາງຫຼັງບ້ານ ກະຖືວ່າມັນເຊໆເດ້ພີ່ນ້ອງເອີຍເນາະ ມອງທະລຸປູໂປ່ງ ແບບວ່າແຜ່ນຜ້າກະ ໂອ້ຍເນາະ ຈັກຊິວ່າຈັ່ງໃດ ມັນປ່ຽນບໍ່ໄດ້ນະ ນີ້ເນາະ ມັນຫັກເບິດເລີຍພີ່ນ້ອງເອີຍ. ໂອ້ຍ ເຮັດຈັ່ງໃດລະບາດນີ້ພີ່ນ້ອງ. ດຽວເພິ່ນເບິ່ງກ່ອນ. ອັນນີ້ປ່າກ້ວຍພີ່ນ້ອງເອີຍ ປ່າມີແຕ່ຕົ້ນກ້ວຍງາມໆເນາະ ຮົກເດ້ພີ່ນ້ອງເອີຍ ເພາະວ່າໃກ້ຕົ້ນກ້ວຍວ່າຊັ້ນຊະເນາະ. ນີ້ມັນໂຢດ ມັນເພ ມັນຫັກເບິດແລ້ວພີ່ນ້ອງເອີຍເນາະ. ໂອ້ ໄປຊັ້ນເນາະພີ່ນ້ອງເນາະ. ເອົາເນາະ ກະສຳລັບຄລິບນີ້ທາງບ່າວຈັນກະມາເປັນສະພານບຸນໃຫ້ທາງແມ່ໃຈດີເນາະ ພ້ອມດ້ວຍຄອບຄົວພີ່ນ້ອງເອີຍເນາະ ແມ່ສີສະຫວັນ ສຸລິຍາໄທ ພີ່ນ້ອງເອີຍເນາະ ເພິ່ນຢູ່ທາງຝັ່ງຕ່າງປະເທດເນາະ ມອບໝາຍທາງບ່າວຈັນເປັນສະພານບຸນໃຫ້ ກະຂໍຂອບມົກຂອບໃຈແມ່ຫຼາຍໆເນາະ ທີ່ມອບໝາຍທາງບ່າວຈັນເປັນສະພານບຸນ ທີ່ໄວ້ເນື້ອເຊື່ອໃຈເນາະ ພີ່ນ້ອງເນາະ. ກະບ່າວຈັນມາມອບໃຫ້ເປັນທີ່ຮຽບຮ້ອຍແລ້ວເດີແມ່ເດີເນາະ. ກະທາງບ່າວຈັນກະບໍ່ມີຫຍັງຕອບແທນເນາະ ມີແຕ່ຄຳເວົ້າຄຳຈາເນາະ ຄຳຂອບບຸນຂອບຄຸນນີ້ແຫຼະພີ່ນ້ອງເອີຍເນາະ. ຂໍໃຫ້ແມ່ເດີເນາະ ຈົ່ງຢູ່ດີມີແຮງ ຈົ່ງມີແຕ່ຄວາມສຸກຄວາມຈະເລີນເດີແມ່ເດີເນາະ ສຸກກາຍສະບາຍໃຈ ປາດຖະໜາສິ່ງໃດເນາະ ຄິດສິ່ງໃດກໍຂໍໃຫ້ສົມໃຈປາດຖະໜາເດີເນາະ. ຫຼັບໄດ້ເງິນໝື່ນ ຕື່ນໄດ້ເງິນແສນເນາະ. ແມ່ທານມາສ່ຳນີ້ ກໍຂໍໃຫ້ຜົນບຸນເນາະ ສົ່ງກັບຄືນເນາະ ຫາແມ່ຮ້ອຍເທົ່າພັນເທົ່າພຸ້ນເດີເນາະ. ສາທຸພີ່ນ້ອງເອີຍເນາະ. ຂໍຂອບຂອບໃຈແມ່ສີສະຫວັນ ສຸລິຍາໄທ ພີ່ນ້ອງຫຼາຍໆເດີເນາະ. ຂໍຂອບຂອບໃຈເບິດສູ່ຄູ່ສູ່ຄົນນຳ ທີ່ມາເບິ່ງມາຊົມພີ່ນ້ອງເອີຍ ຄລິບນີ້ຈົນຈົບໂດຍບໍ່ຂ້າມໂຄສະນາເນາະ. ກະຖ້າເຫັນຄລິບນີ້ມີສາລະ ແລະ ໜ້າສະໜັບສະໜູນ ກະກົດຄອມເມັນ ແລະກະຕິດຕາມບ່າວຈັນໄວ້ພີ່ນ້ອງເອີຍເນາະ ວ່າບ່າວຈັນຊິໄປພົບໄປພໍ້ຫຍັງນັ້ນແຕ່ລະມື້. ຕິດຕາມກັນຄລິບໜ້າອີກແລ້ວກັນເນາະ. ຄລິບນີ້ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເດີ. ໄປແລ້ວເນາະ.